ມານຳ. ຄັນຄ່ຳມາແລ້ວ ຄັນສົມມຸດວ່າສາວໃຫ້ໜຶ້ງເຂົ້າໜຶ້ງນ້ຳ ແລ້ວເຮັດເປັນບໍ່? ເປັນ. ໜຶ້ງເຂົ້າໜຶ້ງນ້ຳໄດ້ເນາະ? ໂດຍ. ລ້າງຖ້ວຍນີ້ກໍລ້າງເປັນຢູ່ບໍ່? ເປັນ. ເປັນ. ຖືວ່າເຮັດແທນພໍ່ແມ່ໄດ້ເລີຍເນາະ? ໂດຍ. ຄືສົມມຸດວ່າເຈົ້າມາຊ່ອຍວຽກສາວແນວນີ້ ຢູ່ເຮືອນເຈົ້ານະ ພໍ່ແມ່ເຈົ້ານະ ຜູ້ໃດຊິເປັນຄົນເຮັດວຽກແທນເຈົ້າ? ບາງເທື່ອກໍແມ່ໄປໄຮ່ ຂ້ອຍໜຶ້ງເຂົ້າ ຕັກນ້ຳ ລ້າງຖ້ວຍ ຫົດຜັກ. ອໍ ເອົາ ບັດສົມມຸດວ່າແມ່ບໍ່ໄດ້ໄປໄຮ່ໄດ້ຊະລະ ເຈົ້າຢູ່ເຮືອນ ແມ່ຢູ່ເຮືອນໄດ້ຊະ? ແມ່ຢູ່ເຮືອນ ບາງເທື່ອກໍແມ່ໄປຫຼິ້ນ ເຮົາເຮັດວຽກ. ເຈົ້າໄປເຮັດວຽກ? ໂດຍ. ໂອ້ ເຮັດວຽກອັນໜຶ້ງເຂົ້າລ້າງຖ້ວຍນີ້ແຫຼະ? ໂດຍ. ສະບາຍດີລູກ ສະບາຍດີ ນ້ອງ ສະບາຍດີ ສະບາຍດີ. ຊື່ຈັ່ງໃດນີ້ລູກຫຼ້າ? ແກ້ວສີ. ນ້ອງແກ້ວສີ. ໂດຍ. ຈັກປີແລ້ວເຈົ້ານີ້? 12. 12 ປີ. ໂດຍ. ອັນມາແຕ່ໃສນີ້ ຄືບໍ່ເຄີຍເຫັນຈັກເທື່ອ ບໍ່ເຄີຍເຫັນມາບ້ານນີ້ຈັກເທື່ອ? ມາເອົາຫຼານ ນາຍບອກໃຫ້ມາເອົາຫຼານ. ໂອ້ ມາເອົາຫຼານບໍ່? ໂດຍ. ໂອ້ ມາຈັກມື້ແລ້ວ ມາເອົາຫຼານຢູ່ບ້ານນີ້? ໄດ້ຫ້າຫົກມື້ແລ້ວ. ຫ້າຫົກມື້ແລ້ວ? ໂດຍ. ມື້ໃດລະຊິກັບນີ້? ຖ້າ ປະມານຈັກມື້ເຈົ້າຈັ່ງຊິເມືອເຮືອນພຸ້ນ? ບໍ່ຮູ້ ຖ້ານາຍເມືອສົ່ງ. ຖ້ານາຍເມືອສົ່ງ? ໂດຍ. ເຈົ້ານີ້ເປັນອັນຄົນອັນນັ້ນບໍ່? ຄົນຊົນເຜົ່າເຮົາ ຄົນລາວເທິງເຮົາບໍ່ ຫຼືວ່າຄົນລາວ ຄົນຜູ້ໄທ? ຄົນລາວເທິງ. ລາວເທິງ. ໂດຍ. ເວົ້າພາສາຜູ້ໄທເກັ່ງເນາະ. ພີ່ນ້ອງເອີຍ ລາວເວົ້າເປັນໃນພາສາຜູ້ໄທແຈ້ງພ້ອມ ພີ່ນ້ອງເອີຍ. ໃສເກີບເຈົ້າອີ່ຫຼ້າ? ຢູ່ນີ້. ໃຫ້ໄປເອົາມາເບິ່ງດູເກີບເຈົ້າ. ເຈົ້າໃສ່ໄດ້ຫຼືບໍ່ເກີບໂຕນີ້ ພີ່ນ້ອງເອີຍ? ເກີບນ້ອງໃສ່ປະມານນີ້. ໂອ້ ມັນຊິພໍດີເຈົ້າຢູ່ບໍ່ນີ້? ອີ່ຫຼ້າ ລອງໃສ່ເບິ່ງດູເກີບໂຕນີ້ຫຼ້ານີ້. ວ່າມັນພໍດີເຈົ້າຢູ່ບໍ່? ໃຫ້ວ່າມັນໃຫຍ່ໂພດບໍ່ຈັກນີ້? ໃຫຍ່ໂພດບໍ່? ໂດຍ. ໃຫຍ່ໜ້ອຍໜຶ່ງເນາະ. ຢາກໃຫຍ່ໜ້ອຍໜຶ່ງ ພີ່ນ້ອງເອີຍ ເກີບນີ້. ເອົາຈັ່ງຊີ້ ດຽວຖືໂຕນີ້ໄວ້ກ່ອນ. ໂດຍ. ດຽວຄັນອ້າຍມາແຫຼະ ຄັນມີໂຕນ້ອຍແຫຼະ ອ້າຍຊິເອົາໂຕນ້ອຍມາປ່ຽນເອົາເດີ. ໂດຍ. ເຈົ້າຖືກ່ອນ. ມີບໍ່ ສົ່ງຊ່ຳນ້ອງ? ໃສ່ໄດ້ບໍ່? ໃສ່ໄດ້ຢູ່. ໃຫຍ່ບໍ່? ໜ້າຈະພໍດີ. ອີ່ຫຼ້າ ລອງເບິ່ງດູນີ້ ກະໂປງນີ້ພໍດີເຈົ້າບໍ່ລູກ? ມັນໃຫຍ່ໂພດ. ຮະ? ຢືດເບິ່ງດູຫາ ຢືດເບິ່ງ. ອ້າຍວ່າພໍດີເດ້. ມັນຫຍັງວະ ມັນຢືດອອກໄດ້ ຕ່າງແຕ່ວ່າມັນຊິໃຫຍ່ກວ່າໂຕນ້ອງໜ້ອຍໜຶ່ງ. ໂອ້ຍ. ອັນນີ້ເສື້ອນີ້ລູກ ເສື້ອ. ໃສ່. ສິ້ນເຈົ້າກໍໃສ່ໄດ້ຢູ່ບໍ່? ສິ້ນແຕ້ມທຳມະດານີ້ ໃສ່ໄດ້ຢູ່ບໍ່? ຢ້ານໃສ່ບໍ່ໄດ້ຊ້ຳນະ. ສິ້ນແຕ້ມນີ້ຢ້ານໃສ່ບໍ່ໄດ້ຊ້ຳ ພີ່ນ້ອງເອີຍ ເພາະວ່ານ້ອງກໍໂຕນ້ອຍແຮງ ຈ່ອຍໆເດ້. ມາເອົາຫຼານຊ່ອຍເອື້ອຍບໍ່? ເອື້ອຍແທ້ໆບໍ່ ຫຼືວ່າລູກເອື້ອຍລູກນ້ອງຊື່ໆ? ສາວ. ນ້າສາວ. ໂດຍ. ໂອ້ ພໍ່ກັບແມ່ເຈົ້າໄປໃສຊະລະ? ຢູ່ເຮືອນ. ຢູ່ເຮືອນ. ໂດຍ. ໂອ້ ແລ້ວເຈົ້ານະບໍ່ມີວຽກເຮັດ ກໍເລີຍວ່າມາເອົາຫຼານຊ່ອຍສາວ. ໂດຍ. ເຮົາໄປເບິ່ງສິ້ນແຕ້ມມາດູຜືນໜຶ່ງນະ. ຄັນອັນບໍ່ພໍດີກໍໃຫ້ນ້ອງສາວເພິ່ນເອົາໄປໃຫ້ແມ່ເພິ່ນໃສ່ກໍໄດ້. ມາເອົາຫຼານຊ່ອຍສາວນີ້ເຮັດຫຍັງແດ່ແຕ່ລະມື້ຢູ່ພີ້ລະ? ເຮັດວຽກຫຍັງແດ່ຢູ່ຊ່ອຍເພິ່ນຢູ່ພີ້? ຕັກນ້ຳ ໜຶ້ງເຂົ້າ. ຕັກນ້ຳ ໜຶ້ງເຂົ້າ. ໂດຍ. ນ້ຳນີ້ໄປຕັກຢູ່ໃສນ້ຳນີ້? ນ້ຳ. ໂອ້ ໄປຕັກນ້ຳກອກນະບໍ່? ໂດຍ. ຊື່ແກ້ວສີເນາະ. ໂດຍ. ອ່ານໜັງສືເປັນບໍ່? ບໍ່. ບໍ່ເປັນ. ເຂົ້າຫ້ອງ ປ.3. ເຂົ້າຫ້ອງ ປ.3. ໂດຍ. ດຽວນີ້ຍັງເຂົ້າບໍ່ລະ? ໂດຍ. ຍັງເຂົ້າຫ້ອງ ປ.3 ຢູ່. ໂດຍ. ຍັງບໍ່ທັນໄດ້ອອກເນາະ. ໂດຍ. ໂຕນີ້ມັນມີແຕ່ສີນີ້ບໍ່? ສີອື່ນກໍເບິດແລ້ວບໍ່? ເບິດແລ້ວບໍ່ ສີອື່ນ? ເອົາໂຕນີ້ໃຫ້ແມ່ເຈົ້າເດີ. ໂດຍ. ເອົາ ນ້ອງຂອບໃຈດ້ວຍລະ ນ້ອງຂອບໃຈ. ຂອບໃຈ. ເອົານີ້ເອົາໄປໃຫ້ແມ່ເຈົ້າ. ໂດຍ. ອັນ ເອົາໄມ້ໃຫ້ແດ່ສອງຜືນ ໃຫ້ຜູ້ນີ້ແດ່ນີ້ ຜູ້ນີ້ກັບເອື້ອຍເພິ່ນນີ້ແດ່ນີ້ ເພິ່ນເອົາລູກຢູ່ຕາລາງນີ້. ຄິດວ່າຄືຊິບໍ່ມີສິ້ນໃສ່ຄືກັນດອກຜູ້ນີ້ກະ. ພໍດີບິລລີຂີ່ລົດກາຍໄປແລ້ວເຫັນນ້ອງຍິ້ມໃສ່ ພີ່ນ້ອງເອີຍເນາະ. ບິລລີກໍເລີຍວ່າໜ້າຕາຄືໆກັນກັບເຮືອນຫຼັງນັ້ນ ເຮືອນຫຼັງນັ້ນ ກໍເລີຍຖາມວ່າແມ່ນຄົນຄົນດຽວກັນບໍ່ເນາະ. ບໍ່ແມ່ນ ນ້ອງວ່າ. ບິລລີກໍເລີຍລົງມາຖາມນ້ອງ ແທ້ໆນ້ອງກໍບໍ່ແມ່ນຄົນບ້ານນີ້ເນາະ. ໂດຍ. ເປັນຄົນບ້ານອື່ນ ກໍເຂົ້າມາເຮັດວຽກຊ່ອຍສາວເນາະ. ໂດຍ. ເອົາ ເຈົ້າເລືອກເອົາ ເຈົ້າຈະເອົາສີໃດແຫຼະ ເຫຼືອຫັ້ນແຫຼະ ຈະເອົາໄປໃຫ້ຜູ້ນີ້ພື້ນໜຶ່ງ ໃຫ້ຜູ້ນັ້ນພື້ນໜຶ່ງ. ໂດຍ. ຈັກໜ້ອຍຈັ່ງໃຫ້ກໍໄດ້. ອັນ ເຈົ້າມີນ້ອງຈັກຄົນກໍຢູ່ບ້ານນັ້ນລະ? ຄົນໜຶ່ງ. ຄົນໜຶ່ງ. ໂດຍ. ນ້ອງເຈົ້າຊື່ຫຍັງ? ທາວິໄຊ. ທາວິໄຊ. ໂດຍ. ຜູ້ຊາຍບໍ່ລະ? ໂດຍ. ອັນນີ້ກໍພີ່ນ້ອງບໍ່? ນີ້ຜູ້ນັ່ງຢູ່ນີ້ກໍພີ່ນ້ອງບໍ່? ໂດຍ. ອໍ ມີແຕ່ພີ່ນ້ອງເບິດເລີຍ. ຂ້ອຍຄືວ່າຄົນລາວເດ້ ລາວເວົ້າແຈ້ງແຮງເລີຍເດ້. ມາຢູ່ບ້ານນີ້ໄດ້ໝູ່ຢູ່ບໍ່? ມີຢູ່ບໍ່ໝູ່ແຖວບ້ານນີ້? ມີ. ມີ. ໂດຍ. ໄດ້ໝູ່ຈັກຄົນລະມາຢູ່ບ້ານນີ້? ສອງ. ສອງຄົນ. ໂດຍ. ຊື່ຈັ່ງໃດໝູ່ເຈົ້ານະ? ເຮືອນຫຼັງນັ້ນ. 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 ແລ້ວກໍເຮືອນຫຼັງນັ້ນ. ໂດຍ. ອັນຜູ້ກິນເຂົ້າຢູ່ຫັ້ນກໍພີ່ນ້ອງກັນບໍ່? ໂດຍ. ພີ່ນ້ອງເຈົ້າບໍ່? ໂດຍ. ບ່າວ ນ້າບ່າວບໍ່ຜູ້ກິນເຂົ້າ? ໄດ້ຫຍັງກິນເດ້? ທ່ານຄືຖືໝໍ້ເຂົ້າເປັນຕາແຊບແທ້. ກິນເຂົ້າກັບຫຍັງອ້າຍ? ບໍ່ມີອາຫານກິນ ກິນເຂົ້າລ້າໆ. ບໍ່ມີອາຫານກິນພີ່ນ້ອງເອີຍເນາະ. ບິລລີກໍບໍ່ມີແນວກິນຕິດລົດຕິດລາງມານຳ. ຄັນຄ່ຳມາແລ້ວ ຄັນສົມມຸດວ່າສາວໃຫ້ໜຶ້ງເຂົ້າໜຶ້ງນ້ຳແລ້ວເຮັດເປັນບໍ່? ເປັນ. ໜຶ້ງເຂົ້າໜຶ້ງນ້ຳໄດ້ເນາະ? ໂດຍ. ລ້າງຖ້ວຍນີ້ກໍລ້າງເປັນຢູ່ບໍ່? ເປັນ. ເປັນ. ຖືວ່າເຮັດແທນພໍ່ແມ່ໄດ້ເລີຍເນາະ? ໂດຍ. ຄືສົມມຸດວ່າເຈົ້າມາຊ່ອຍວຽກສາວແນວນີ້ ຢູ່ເຮືອນເຈົ້ານະ ພໍ່ແມ່ເຈົ້ານະ ຜູ້ໃດຊິເປັນຄົນເຮັດວຽກແທນເຈົ້າ? ບາງເທື່ອກໍແມ່ໄປໃຫ້ຂ້ອຍໜຶ້ງເຂົ້າ ຕັກນ້ຳ ລ້າງຖ້ວຍ ຫົດຜັກ. ອໍ ເອົາ ບັດສົມມຸດວ່າແມ່ບໍ່ໄດ້ໄປໄຮ່ໄດ້ຊະລະ ເຈົ້າຢູ່ເຮືອນ ແມ່ຢູ່ເຮືອນໄດ້ຊະ? ແມ່ຢູ່ເຮືອນ ບາງເທື່ອກໍແມ່ໄປຫຼິ້ນ ເຮົາເຮັດວຽກ. ເຈົ້າໄປເຮັດວຽກ? ໂດຍ. ໂອ້ ເຮັດວຽກອັນໜຶ້ງເຂົ້າລ້າງຖ້ວຍນີ້ແຫຼະ? ໂດຍ. ອ້າຍນະຊື່ບິລລີເດີ. ໂດຍ. ຊື່ແທ້ເຈົ້າຊື່ຫຍັງ? ຊື່ແທ້ຂອງເຈົ້າເລີຍນະ? ແກ້ວສີ. ແກ້ວສີນີ້ຄືອັນຊື່ແທ້ໆຂອງນ້ອງເລີຍບໍ່? ໂດຍ. ໂອ້ ຊື່ນ້ອງແກ້ວສີ ພີ່ນ້ອງເອີຍ ຊື່ແທ້. ອັນນີ້ຫາບິລລີມາບ້ານນີ້ແຫຼະ ບໍ່ເຄີຍເຫັນລາວຈັກເທື່ອ ແລ້ວກໍເລີຍວ່າເຫັນນ້ອງມາແປກໆ ກໍເລີຍວ່າລົງມາຫາ ມາຖາມເບິ່ງ ພີ່ນ້ອງເອີຍ. ໄດ້ຂ່າວປົກກະຕິເຂົາເຈົ້າກໍເຂົ້າມາຫຼິ້ນບ້ານນີ້ດຸຢູ່ບໍ່? ໂດຍ. ແລ້ວເວລາອັນບໍ່ມີວຽກມີຫຍັງແລ້ວ ຍ່າບໍ່ມາສົ່ງ ຫຼືໃຜມາສົ່ງຢູ່ນີ້ນະ? ບາງເທື່ອກະບ່າວມາເອົາ. ບາງເທື່ອກະບ່າວມາຮັບເອົາ. ໂດຍ. ໄປຫາໜໍ່ໄມ້ຫາຫຍັງກະຫາເປັນຢູ່ບໍ່ເຈົ້າ? ເປັນ. ແກງໜໍ່ໄມ້ນີ້ເປັນຢູ່ບໍ່? ເປັນ. ແກງໜໍ່ໄມ້ກະເປັນ. ໂດຍ. ໂອ້ ເກັ່ງຮອບດ້ານເລີຍພີ່ນ້ອງເອີຍ. ອາຍຸແທ້ໆນະ 12 ປີເນາະ? ໂດຍ. 12 ປີ ປີນີ້ເຂົ້າໂຮງຮຽນ ປ.3. ໂດຍ. ໂຮງຮຽນຍັງບໍ່ທັນໄດ້ອອກເນາະ? ໂດຍ. ບ້ານຫຍັງເກາະ? ບ້ານເຈົ້າຢູ່ ມັນຢູ່ທາງພີ້ບໍ່ ຫຼືຢູ່ທາງພີ້? ທາງພີ້. ບ້ານຫຍັງເກາະ? ແກ້ງຈອງບໍ່? ໂດຍ. ແກ້ງຈອງນີ້ບໍ່ແມ່ນບ້ານອັນ ອີ່ຫຍັງວະ ໄອ້ຫຍັງວະ ລືມລະ ອາເກັດບໍ່ ວ່າຫຍັງວະ ຜູ້ຊາຍນະ ອີ່ຫຍັງວະ ລືມຊື່ນະ ໂຕນ ໄອ້ບ້ານອັນນັ້ນນະ ຊື່ແນວໃດວະ ບ້ານດຽວກັນກັບແອັດແມ່ນບໍ່? ໂດຍ. ອໍ ແມ່ນແຫຼະ ແມ່ນແຫຼະ ແອັດນັ້ນບ້ານແກ້ງຈອງ. ມາຢູ່ພີ້ກໍນອນຫຼັບຢູ່ບໍ່? ມາຢູ່ພີ້ກໍສົມມຸດວ່າມາແຕ່ບ້ານນີ້ຊີ້ນະ ຄືອ້າຍນີ້ຄັນມາແຕ່ບ້ານນີ້ໄປນອນບ່ອນອື່ນນີ້ບໍ່ມ່ວນເດ້. ອັນນີ້ໃຄແນ່ມີໝູ່ຢູ່ພີ້ເນາະ. ໂດຍ. ຄັນສົມມຸດວ່າຄືແນວນີ້ນີ້ ອັນຜູ້ນີ້ແຫຼະວະ ມາເອົາລູກຊ່ອຍຜູ້ນີ້ແຫຼະວະ? ໂດຍ. ຖືວ່າຜູ້ນີ້ເຮັດວຽກເຮັດງານແລ້ວບໍ່ມີຫຍັງລະມາເອົາລູກຊ່ອຍເພິ່ນ ພີ່ນ້ອງເອີຍ. ບິລລີເຫັນກໍເລີຍແວ່ລົງມາຫານ້ອງລາວ. ສົ່ງນີ້ ຖືສົ່ງມາຈັກໂຕມາແຕ່ບ້ານນັ້ນລະ? ສາມ. ສາມໂຕ. ໂດຍ. ຢູ່ຈັກມື້ແລ້ວ? ໄດ້ປະມານ 4-5 ມື້ລະ. ຫັ້ນ ຖືສົ່ງສາມໂຕຢູ່ 4-5 ມື້ ມັນຄືຊິປ່ຽນພໍກັນຊັ້ນ. ຄືບໍ່ເອົາມາຫຼາຍໆແດ່ເຄື່ອງ? ບໍ່ຮູ້. ບໍ່ຮູ້. ໂດຍ. ຊັກປ່ຽນ ຊັກປ່ຽນຢູ່ຫັ້ນແຫຼະເນາະ. ໂດຍ. ເສື້ອຢູ່ເຮືອນນະ ມີຈັກໂຕເສື້ອເຈົ້າລະ? ຫຼາຍລະ ມີຖືມາ. ຫຼາຍຢູ່ ມີຖືມາ. ໂດຍ. ໄປ ພາສາທີ່ລາວໃຊ້ນີ້ຄືພາສາຜູ້ໄທ ພີ່ນ້ອງເອີຍ ແຈ້ງໄດ້ລາວເວົ້າ. ສົ່ງໃຫ້ໄດ້ຊະຈັກໂຕໝ່ອມ? ສົ່ງອັນຂາຍາວຜືນໜຶ່ງ. ສົ່ງຂາຍາວຜືນໜຶ່ງ. ໂດຍ. ຂາສັ້ນໄດ້ຊະຈັກໂຕ? ສອງ. ສອງ. ໂດຍ. ບໍ່ ໂຕຢູ່ບ້ານເຈົ້ານະ ຢູ່ບ້ານເຈົ້ານະ? ສອງຜືນ. ເອົາ ມີເທົ່ານັ້ນບໍ່? ໂດຍ. ມີຫຼາຍແຕ່ເສື້ອ? ໂດຍ. ແຕ່ວ່າສົ່ງນະບໍ່ມີບໍ່? ບໍ່ມີ. ອໍ ສົ່ງມີແຕ່ສາມໂຕໜຶ່ງ. ໂດຍ. ສົ່ງໂຕນີ້ ແລ້ວກະຂາສັ້ນ. ໂດຍ. ແຕ່ວ່າເສື້ອຫັ້ນຫຼາຍໂຕແລ້ວ. ພີ່ນ້ອງເອີຍ ນ້ອງເປັນຕາແພງອີ່ຫຼີ ພີ່ນ້ອງເອີຍເນາະ. ນອນເຮືອນຫຼັງນີ້ບໍ່ລະ ນອນ? ໂດຍ. ກາງຄືນມາມີໂທລະທັດເບິ່ງຢູ່ບໍ່ຢູ່ນີ້? ບໍ່. ເອົາ ແລ້ວເຈົ້າໄປເບິ່ງອັນໂທລະທັດຢູ່ໃສລູກ? ບໍ່ໄດ້ໄປເບິ່ງ. ບໍ່ໄດ້ເບິ່ງບໍ່? ໂດຍ. ຢູ່ບ້ານນ້ອງເອງແດ່ຊະ ນ້ອງກໍໄດ້ເບິ່ງໂທລະທັດເບິ່ງຫຍັງຢູ່ບໍ່? ບໍ່ ໂທລະທັດຫຼານເພແລ້ວ. ໂທລະທັດເພແລ້ວ? ໂດຍ. ໂອ້ ເອົ້າ ເຮັດແນວໃດຄືຊິໄດ້ເບິ່ງ? ແຕ່ກີ້ໄດ້ຊະ ໄດ້ເບິ່ງບໍ່ແຕ່ກີ້? ໂດຍ. ອໍ ແລ້ວໂທລະທັດເພແລ້ວກໍເລີຍບໍ່ໄດ້ເບິ່ງຊ້ຳ? ໂດຍ. ພີ່ນ້ອງເອີຍເນາະ ຢູ່ເຮືອນຫຼັງນີ້ກໍບໍ່ມີໂທລະທັດ. ໂດຍ. ຢູ່ບ້ານນີ້ໜ້າຈະມີໂທລະທັດແຄ່ເຄື່ອງສອງເຄື່ອງຍັງມັ້ງ ຄັນອ້າຍຈື່ບໍ່ຜິດ ຢູ່ຮ້ານຕົວເທິງພຸ້ນ ພີ່ນ້ອງເອີຍ. ແຖວນີ້ບໍ່ມີໃຜມີໂທລະທັດເລີຍເດ້ແຖວນີ້. ນ້າສາວເຈົ້ານີ້ເພິ່ນໄດ້ລູກຈັກຄົນແລ້ວນີ້? ໜຶ່ງ. ຄົນດຽວບໍ່? ໂດຍ. ເພິ່ນຫາກໍມາເອົາຜົວຢູ່ບ້ານນີ້ບໍ່? ໂດຍ. ນ້ອງເອີຍເນາະ ຖືວ່າບິລລີມາມື້ນີ້ກະ ພີ່ນ້ອງວ່າຄືກັນບໍ່ກັບນ້ອງທີ່ວ່າແກງໜໍ່ໄມ້ເຮືອນຫຼັງນັ້ນ ພີ່ນ້ອງເອີຍເນາະ ເຮືອນຫຼັງຕົວເທິງນັ້ນ. ບິລລີວ່າຢາກຄ້າຍໆກັນໜ້າຕາເພິ່ນ ພີ່ນ້ອງເອີຍ ແຕ່ວ່າຜູ້ນີ້ພັດຊິເວົ້າພາສາຜູ້ໄທແຈ້ງກວ່າ. ແນ່ ລືມຊື່ເລີຍ ນ້ອງຊື່ຫຍັງເກາະ ລືມແລ້ວ. ແກ້ວສີ. ນ້ອງແກ້ວສີ. ອ້າຍບິລລີເປັນຄົນທີ່ວ່າແບບ ເພື່ອຊິຈື່ອີ່ຫຍັງງ່າຍໆ ແບບບາງເທື່ອຢາກລືມໄວ້ ຂໍໂທດຫຼາຍໆເດີ. ໂດຍ. ນ້ອງແກ້ວສີ ພີ່ນ້ອງເອີຍ. FC ນະຈື່ ແຕ່ວ່າບິລລີນີ້ ເວົ້າດຽວນີ້ລືມດຽວນີ້ໂລດເດ້ ພີ່ນ້ອງເອີຍ. ຢາກໄດ້ສົ້ງຂາຍາວບໍ່? ໂດຍ. ສົ້ງຂາຍາວ ເປັນພວກສົ້ງຂາຍາວປະເພດໃດກໍໄດ້ເນາະ. ໂດຍ. ບັດໄປໂຮງຮຽນໄດ້ໃສ່ ຫຼານໃສ່ສົ້ງໂຕໃດໄປ? ສົ້ງຂາສັ້ນ. ສົ້ງຂາສັ້ນ. ໂດຍ. ກັບເສື້ອ ເສື້ອມີຫຼາຍຢູ່ເນາະ. ໂດຍ. ມັນມີຖົງຫຍັງແຕ່ຄົນເບິ່ງເບິດແລ້ວບໍ່? ມີຖົງຢູ່ບໍ່? ມີໂຕໃຫຍ່ ບໍ່ມີບໍ່? ພໍດີສ່ຳລາວນີ້. ບໍ່. ບໍ່ມີເນາະ. ກະວ່າອີກຈັກມື້ຈັ່ງຊິເມືອນີ້? ມີແຕ່ວ່າຖ້າຍ້າຍມາຮັບເອົາເນາະ. ໂດຍ. ປົກກະຕິມາຢູ່ພີ້ດົນບໍ່ຈັ່ງໄດ້ເມືອບ້ານ? ດົນ. ບາງເທື່ອນີ້ປະມານຈັກມື້ສູງສຸດ? ໄດ້ປະມານ 10 ມື້. 10 ມື້. ໂດຍ. ຄັນ 10 ມື້ແລ້ວເພິ່ນມາຮັບເອົາ. ໂດຍ. ອັນນີ້ກະ ແຕ່ກີ້ຢູ່ບ້ານດຽວກັນບໍ່? ລາວກໍຢູ່ບ້ານເຈົ້າບໍ່ ເອື້ອຍນີ້? ບໍ່. ເອົາ ເພິ່ນຢູ່ໃສແຕ່ກີ້? ຢູ່ລະປີດ. ລະປີດ. ໂດຍ ບ້ານລະປີດ. ລະປີດນີ້ທາງໃດລະ ລະປີດ? ພຸ້ນ ທາງເມືອງນອງພຸ້ນ. ທາງເມືອງນອງພຸ້ນ. ໂດຍ. ອໍ ບ້ານລະປີດ. ແລ້ວບັດນີ້ລາວມາ ລາວເປັນພີ່ນ້ອງແທ້ໆເລີຍບໍ່? ລາວມາເອົາບ່າວຂ້ອຍ. ອໍ ຜູ້ນີ້ນະມາຮັບ ມາເອົາແຕ່ງງານກັບນ້າບ່າວເຈົ້າ. ໂດຍ. ນ້າບ່າວເຈົ້ານະເປັນຄົນບ້ານນີ້ບໍ່? ໂດຍ. ແລະແຕ່ກີ້ນະ ນ້າບ່າວເຈົ້ານະ ລາວເຄີຍຢູ່ບ້ານເຈົ້າບໍ່ແຕ່ກີ້? ບໍ່. ບໍ່ເຄີຍຢູ່. ໂດຍ. ເອົາງ່າຍຊະວ່າລູກພີ່ລູກນ້ອງນະ ແບບວ່າຜູ້ນີ້ບໍ່ມີວຽກ ແລ້ວກໍໃຫ້ມາຮັບ ມາເອົາຫຼານຊ່ອຍ. ເອົາ ເຈົ້າ ຊ່ວງນີ້ໂຮງຮຽນເຈົ້າປິດແລ້ວບໍ່ ສາວ ເຈົ້າຄືມາໄດ້? ປິດ. ປິດແລ້ວ. ໂດຍ. ໂຮງຮຽນເພິ່ນບໍ່ໄດ້ເຂົ້າແລ້ວ ພີ່ນ້ອງເອີຍເນາະ ຊ່ວງນີ້. ອັນນີ້ກໍເຮືອນພີ່ນ້ອງເຈົ້າໄດ໋ເນາະ ເຮືອນຫຼັງນີ້ເນາະ. ໂດຍ. ແມ່ນເຮືອນພີ່ນ້ອງເບິດເລີຍບໍ່ລະ? ໂດຍ. ມີແຕ່ເຮືອນພີ່ນ້ອງເພິ່ນເບິດ ພີ່ນ້ອງເອີຍ ຢູ່ນີ້ຕິດໆກັນ. ໂທ້ ອາກາດຮ້ອນນີ້ ເຈົ້າບໍ່ໄດ້ໄປຫຼິ້ນດອງນຳເຂົາບໍ່? ບໍ່. ຮູ້ຈັກເຂົາຢູ່ບໍ່ ຢູ່ບ້ານນີ້? ບໍ່ຮູ້. ບໍ່ຮູ້. ໂດຍ. ບໍ່ກ້າໄປຕົວທີບໄປເນາະ. ໂດຍ. ຮູ້ຈັກໃຜແດ່ ຮູ້ຈັກນະ ບໍ່ນ້ອງຫຼ້າ? ໃສ ຜູ້ໃດຮູ້ຈັກແດ່? ຄົນນັ້ນຮູ້ຈັກບໍ່ ອັນເສື້ອຂາວນ້ອຍໆນະ? ບໍ່ຮູ້. ບໍ່ຮູ້. ໂດຍ. ສະແດງວ່າເຈົ້າມານີ້ ເຈົ້າກໍບໍ່ຄ່ອຍໄດ້ອອກໄປຫຼິ້ນໃສເດ້ ຟັງເວົ້ານີ້ເນາະ. ໂດຍ. ຢູ່ແຕ່ໃນຕາລາງເຮືອນນີ້ແຫຼະ. ໂດຍ. ເວລາໄປໂຮງຮຽນນະ ເຈົ້າຂີ່ລົດໄປໂຮງຮຽນນັ້ນ ພໍ່ແມ່ໄປສົ່ງບໍ່ ຫຼືວ່າພາກັນຍ່າງໄປເອງ? ພາກັນຍ່າງ. ໄກບໍ່ແຕ່ບ້ານໄປໂຮງຮຽນ? ໄກ. ຍ່າງໄປເອງເລີຍເນາະ. ໂດຍ. ໝູ່ເຈົ້າຢູ່ນຳກັນຈັກຄົນເຂົ້າໂຮງຮຽນນະ? ຄົນໜຶ່ງ. ຄົນໜຶ່ງ. ສາມ ສອງ. ຊື່ຫຍັງແດ່? ທ້າວກັນຍາ ນາງວິນນີ່. ນາງວິນນີ່. ໂດຍ. ທ້າວກັນຍາ ນາງວິນນີ່. ໂດຍ. ທີ່ເຂົ້າໂຮງຮຽນນຳກັນນັ້ນແຫຼະ. ໂດຍ. ແລ້ວກໍມີເຈົ້ານຳ. ໂດຍ. ນາຍຄູສອນ ສະແດງວ່າຜູ້ນີ້ ພີ່ນ້ອງເອີຍ ລາວຮຽນຢູ່ນອກເນາະ ນາຍຄູສອນລາວເວົ້າມ່ວນໆ ພຸ້ນນີ້ ພີ່ນ້ອງເອີຍ. ຄັນສົມມຸດວ່າມື້ໜ້າມື້ໃນ ສົມມຸດວ່າອ້າຍມີໜໍ່ໝອກໜໍ່ໄມ້ມານີ້ ແກງໃຫ້ກິນໄດ້ບໍ່? ແກງເປັນຢູ່ບໍ່? ເປັນ. ບໍ່ ແກງແບບທີ່ເຈົ້າແກງແລ້ວນະ ທີ່ເຈົ້າແກງແບບໃດກໍແກງແບບນັ້ນນະ ແກງເປັນບໍ່? ເປັນ. ເຈົ້າເຄີຍແກງໜໍ່ໄມ້ໃຫ້ພໍ່ກັບແມ່ກິນຢູ່ບໍ່? ເຄີຍ. ເພິ່ນວ່າແນວໃດ ແຊບບໍ່? ເພິ່ນວ່າແນວໃດ ແຊບບໍ່ອີ່ຫຼ້າ? ບໍ່ຮູ້. ເພິ່ນບໍ່ໄດ້ບອກ? ບໍ່. ນີ້ເຂົາເຈົ້າກຽມຊິໄປງານດອງແລ້ວຫັ້ນເນາະ. ໂດຍ. ພີ່ນ້ອງເອີຍ ພາກັນຍ່າງໄປງານດອງແລ້ວພີ້ນີ້. ຜູ້ນີ້ເປັນຄົນບ້ານອື່ນ ພີ່ນ້ອງເອີຍ ມາຢູ່ບ້ານນີ້ ມາເອົາລູກເອົາເຕົ້າຊ່ອຍນ້າສາວ ພີ່ນ້ອງເອີຍ. ກ້ອງກໍຢາກເຫຼື້ອມແດ່ໜ້ອຍໜຶ່ງນະ ພີ່ນ້ອງ. ຢູ່ບ້ານນີ້ກະ ເຂົາເຈົ້າຫາອີ່ຫຍັງມາຂາຍຢູ່ບ້ານນີ້ລະ? ສ່ວນຫຼາຍເຂົາເຈົ້າເຮັດຫຍັງຢູ່ພີ້? ເຈົ້າມາຢູ່ພີ້ເຫັນເຂົາເຈົ້າເຮັດຫຍັງແດ່? ຫາໜໍ່ໄມ້ ຫາຫຍັງໄປຂາຍຈັ່ງຊີ້ບໍ່? ໂດຍ. ມາຢູ່ບ້ານຫຼານເດ້ຊັ້ນ? ຢູ່ບ້ານເຈົ້ານະ ເຂົາເຈົ້າພາກັນເຮັດຫຍັງຢູ່ບ້ານເຈົ້າ? ບໍ່ເຫັນ. ບໍ່ເຮັດ? ໂດຍ. ໜໍ່ໄມ້ໜໍ່ຫຍັງເຂົາເຈົ້າບໍ່ໄດ້ໄປຫາມາຂາຍບໍ່ລະ? ບໍ່. ບໍ່ໄດ້ໄປຫາໜໍ່ໄມ້ມາຂາຍເນາະ. ພໍ່ກັບແມ່ເຈົ້າເດ້ສະ ເພິ່ນເຮັດວຽກຫຍັງຢູ່ບ້ານ? ບາງເທື່ອກໍໄປແປງໂລ. ຫຶ? ໄປແປງໂລ. ໄປແປງຫຍັງເກາະ? ແປງໂລ. ໂລ? ໂລນີ້ຄືຫຍັງວະ? ໂລ ກຣີດຢາງ ແປງໂລກຣີດຢາງ. ແນວນັ້ນບໍ? ເພິ່ນໄປແປງໂລກຣີດຢາງຊີ້ບໍ? ອໍ ເຂົ້າໃຈແລ້ວ. ແມ່ກໍເຮັດນຳກັນກັບພໍ່ນະບໍ? ໂດຍ. ແຕ່ວ່າເຈົ້ານະຢູ່ເຮືອນ? ໂດຍ. ພີ່ນ້ອງເອີຍ ຮູ້ຈັກຄວາມແມ່ນ້ອງຄົນນີ້. ໄປໂຮງຮຽນນະມີເສື້ອຂາວຢູ່ບໍ່? ມີ. ຊົງອັນນ່າເດ້ສະ ຊົງນັກຮຽນ ສີນັກຮຽນມີບໍ່? ມີ. ແຕ່ວ່າເອົາໄວ້ໄປໂຮງຮຽນຕອນນັ້ນເນາະ. ໂດຍ. ແຕ່ວ່າຊົງແບບໃສ່ໄປຫັ້ນໄປນີ້ທຳມະດານີ້ ມີແຕ່ຊົງຂາຍາວຕົວດຽວນີ້ແຫຼະ. ໂດຍ. ເຫຼືອຫັ້ນລະເປັນຂາສັ້ນເນາະ. ໂດຍ. ພຸ້ນ ງານດອງນີ້ກະ ເຈົ້າບໍ່ໄດ້ໄປດອງນຳເຂົາບໍ່ເອື້ອຍ ຢູ່ບ້ານນີ້? ບໍ່ໄດ້ໄປຊ້ຳ. ແນວວ່າໄປດອງນຳເຂົາ. ຢູ່ບ້ານນີ້ເຂົາເມົາເຫຼົ້າຂະໜາດນັ້ນເນາະ ດອງເນາະ. ອີ່ຫຼ້າ ບ້ານເຈົ້າກໍເຂົາຈັດງານດອງກັນແບບດຽວກັນນີ້ບໍ່? ໂດຍ. ຄືກັນນີ້ບໍ່? ໂດຍ. ຂຸດຈິລໍເປັນບໍ່? ຂຸດຈິລໍ. ເປັນ. ຂຸດຈິລໍກໍເປັນ. ໂດຍ. ເຄີຍໄດ້ຈິລໍໄປຂາຍບໍ່? ບໍ່ເຄີຍ. ມີແຕ່ຫາກິນເອງ. ໂດຍ. ຮອດບໍ່ ປະມານ 10 ໂຕ ເຈົ້າຂຸດມື້ໜຶ່ງ? ຮອດ. ຮອດ. ໂດຍ. ກາຍແລ້ວເນາະ ບາງເທື່ອເນາະ. ໂດຍ. ສະແດງວ່າຜູ້ນີ້ຫາກິນເປັນນະ. ບັດມາຢູ່ບ້ານນີ້ແຫຼະ ຄືສົມມຸດມາຢູ່ພີ້ກໍໄດ້ຂຸດຢູ່ບໍ່ ຈິລໍຢູ່ພີ້? ຂຸດ. ຂຸດຄືກັນ. ໂດຍ. ຢູ່ພີ້ກັບຢູ່ບ້ານເຈົ້ານີ້ ຈິລໍໂຕໃດຫຼາຍກວ່າກັນລະ? ຢູ່ນີ້ກັບຢູ່ບ້ານເຈົ້າ? ຢູ່ບ້ານ. ຢູ່ບ້ານຫຼາຍກວ່າ? ໂດຍ. ແຕ່ວ່າຢູ່ພີ້ຫາຫຼິ້ນມ່ວນກວ່າຢູ່ບ້ານບໍ່? ໂດຍ. ໝູ່ຫຼາຍກວ່າບໍ່ຢູ່ພີ້? ບໍ່ຫຼາຍ ແຕ່ມ່ວນ. ແຕ່ມ່ວນ. ໂດຍ. ມ່ວນແບບໃດລະ? ອ້າຍເບິ່ງຄືງຽບໆຢູ່ພີ້. ມ່ວນບ່ອນໃດ? ບໍ່ ເຈົ້າມາຢູ່ ເຈົ້າມ່ວນແບບໃດ? ແບບມ່ວນແບບວ່າມັນງຽບບໍ່ ຫຼືວ່າມ່ວນແບບໃດລະ? ມ່ວນ. ແບບໃດເຂົາຈະເອີ້ນມ່ວນ? ແບບມັນແບບວ່າມັນບໍ່ຄ່ອຍມີຄົນວຸ່ນວາຍຫຼາຍບໍ່ ຫຼືແນວໃດ? ໂດຍ. ນ້ອງເພິ່ນກໍຕອບບໍ່ເປັນ ພີ່ນ້ອງເອີຍເນາະ. ມື້ແລກໄດ້ເຂົ້າມາ ກ້ອງມາລີກໍຢາກຢ້ານຢາກສັ່ນແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ບໍ່ຕ້ອງຢ້ານເດີ. ຢ້ານອ້າຍ ບໍ່ຕ້ອງຢ້ານອ້າຍເດີ. ເຮີ້ຍ ຢ້ານຜູ້ຕຸ້ຍໆນີ້ ຜູ້ຢືນຢູ່ນີ້ນີ້ ຜູ້ຍິ້ມດຸໆນີ້. ຢ້ານລາວຢູ່ບໍ່ຜູ້ນີ້? ບໍ່. ຢ້ານດອກເນາະ. ໂດຍ. ບ້ານທີ່ເຈົ້າຢູ່ ເຮືອນເຈົ້າຕັ້ງຢູ່ນີ້ ຢູ່ແຄມທາງເລີຍບໍ່ລະ? ບໍ່. ຢູ່ເທິງຂຶ້ນໄປອີກບໍ່? ໂດຍ. ຄັນສົມມຸດວ່າອ້າຍໄປຖາມຫາວ່າ ໃສເຮືອນນ້ອງແກ້ວສີເດ້ ຈັ່ງຊີ້ເດ້ ແກ້ວສີແລ້ວວ່າຊື່ເຈົ້າ? ໂດຍ. ຊື່ແຖວບ້ານເຂົາເອີ້ນກັນແນວໃດຊື່ເຈົ້າ? ອາຈີ. ຮະ? ອາຈີ. ອາຈີ. ໂດຍ. ນັ້ນ ຄັນເຂົາໄປຖາມຫານ້ອງແກ້ວສີນີ້ ເຂົາຊິບໍ່ຮູ້ແລ້ວເນາະ. ໂດຍ. ໄປຖາມຫາແລະດົງອາຈີບໍ່? ອາຈີບໍ່? ໂດຍ. ອາຈີ. ຄັນວ່າອາຈີນີ້ເຂົາຮູ້ແລ້ວບໍ່? ບ້ານເຈົ້າກໍບໍ່ໃຫຍ່ເນາະ. ບ້ານເຈົ້າອັນຢູ່ເທິງໂນ້ນຂຶ້ນ ອັນນັ້ນຂຶ້ນໄປບໍ່? ເຮືອນພຸ້ນນະຂຶ້ນໄປບໍ່? ໂດຍ. ດຽວວິລີຄັນໄດ້ໄປ ດຽວຊິໄປຖາມຫານ້ອງເພິ່ນ ພີ່ນ້ອງເອີຍເນາະ ຢູ່ບ້ານນັ້ນ ຄັນໄດ້ກາຍເມືອ ຖ້າວ່ານ້ອງເຫັນນ້ອງຢູ່ນີ້ ກໍຊິແວະມາຫານ້ອງຢູ່ນີ້ ພີ່ນ້ອງເອີຍ. ຢູ່ເຮືອນເຈົ້າໄດ້ຊະ ແບບແຕ່ລະປີນີ້ ພໍ່ເຈົ້າເຮັດນາ ຫຼືເຮັດໄຮ່? ເຮັດໄຮ່. ເຮັດໄຮ່. ໂດຍ. ເຂົ້າແຕ່ລະປີນີ້ກຸ້ມກິນຢູ່ບໍ່? ກຸ້ມ. ກຸ້ມຢູ່. ໂດຍ. ຄືວ່າແຫຼະ ໃນເຮືອນເຈົ້າທັງໝົດນັ້ນ ລວມທັງພໍ່ທັງແມ່ນະ ມີນ້ອງພ້ອມນະ ມີແຕ່ສີ່ຄົນແມ່ນບໍ່? ຫຼານໄດ້ເອື້ອຍແດ່. ມີເອື້ອຍນຳອີກບໍ່? ໂດຍ. ເອື້ອຍເຈົ້າຜູ້ໜຶ່ງ. ໂດຍ. ຊື່ແນວໃດເອື້ອຍເຈົ້າ? ນາງບຸນມີ. ນາງບຸນມີ. ໂດຍ. ນາງບຸນມີບໍ? ໂດຍ. ຢູ່ຫັ້ນນະ ບໍ່ແມ່ນມີຄົນໄປຖ່າຍຄລິບແລ້ວບໍ່ ຢູ່ບ້ານເຈົ້ານະ ຢູ່ເຮືອນເຈົ້ານະ? ບໍ່. ຍັງບໍ່ມີຄົນເຄີຍໄປບໍ່? ໂດຍ. ນາງບຸນມີ ແລ້ວກະຕໍ່ມາແລ້ວກະເປັນເຈົ້າເນາະ. ໂດຍ. ນາງແກ້ວສີ. ໂດຍ. ແລ້ວກະມີອີກບໍ່? ໂດຍ. ຊື່ແນວໃດຜູ້ໜຶ່ງອະ? ທະວີໄຊ. ນາງບຸນມີ ນາງແກ້ວສີ ທະວີໄຊ ຊື່ແບບທຳນອງເຂົາເຈົ້າຕັ້ງນີ້ແບບຄ່ອງກັນເລີຍເນາະ. ເອົາ ຄັນຊັ້ນກະດຽວ ຄັນແມ່ນວ່າອ້າຍໄດ້ຜ່ານໄປທາງພຸ້ນ ດຽວອ້າຍຊິໄປແວະຫາຢູ່ເຮືອນເດີ. ໂດຍ. ຖ້າວ່າອ້າຍມາເຂດນີ້ແຫຼະ ຄັນອ້າຍເຫັນເຈົ້າຢູ່ນີ້ ດຽວອ້າຍຊິແວະມາຫຼິ້ນນຳເດີ. ໂດຍ. ແລ້ວຢູ່ເຮືອນເຈົ້ານະ ມັນເປັນເຮືອນແບບໃດລະ? ເຮືອນມຸງຫຍ້າບໍ່ ຫຼືເຮືອນມຸງສັງກະສີ ຫຼືວ່າເຮືອນ ສັງກະສີ. ສັງກະສີ ແບບໃດເຮືອນເຈົ້າ? ແບບນີ້ບໍ່ ຫຼືວ່າແບບນັ້ນບໍ່? ບໍ່. ແບບດຽວບໍ່ກັບເຮືອນອາເອັດ ແບບດຽວກັນບໍ່? ບໍ່. ບໍ່ແມ່ນບໍ່? ໂດຍ. ເຮືອນເຈົ້າກັບເຮືອນອາເອັດນະ ໃຜໃຫຍ່ກວ່າກັນ? ເຮືອນອາເອັດ. ເຮືອນອາເອັດ. ໂດຍ. ໄຟຟ້າເຮືອນເຈົ້າກໍມີຢູ່ຕິ? ມີ. ເອົາ ດຽວມື້ໜ້າອ້າຍຊິໄປຫາຢູ່ເຮືອນເດີຊັ້ນເດີ. ໂດຍ. ເອົາ ສະບາຍດີເດີລະ ສະບາຍດີ. ສະບາຍດີ.